ອນນີ້ກະຢູ່ອຸໂມງໃຕ້ດິນເນາະ ກຳລັງຊິຂຶ້ນຈາກອຸໂມງລອດທາງໃຕ້ດິນ. ຕອນນີ້ມາຊັອບປິງເອົາແລ້ວ ຊື້ຂອງຫຼາຍຢ່າງ. ຕອນນີ້ກໍຂຶ້ນມາຈາກອຸໂມງໃຕ້ດິນແລ້ວເນາະ ຕອນຫິມະກໍຕົກຢ່າງໜັກ ແລ້ວກໍພະຍາຍາມບັນທຶກໃຫ້ເບິ່ງເນາະ ວ່າຊີວິດປະຈຳວັນເດັກຫໍຈີນເປັນຈັ່ງໃດ. ກໍເປັນຈັ່ງຊີ້ລະ ກໍບໍ່ມີຫຍັງຫຼາຍ ຍ່າງຜ່າປ່າຫິມະ ດົງຫິມະ ທາງກໍມື່ນ ເພື່ອອອກໄປຫາກິນ. ສົງໄສເມື່ອກີ້ນີ້ໜ້າຈະມືລັນ ບໍ່ໄດ້ຖ່າຍເນາະ. ນີ້ ກັບມາແລ້ວຕອນນີ້ ຂັ້ນຕອນການກັບ ກັບເນາະນີ້ ຄວາມໜາວ ສິ່ງຂອງເຕັມມືເລີຍເນາະ. ຫໍທາງກັບຢູ່ທາງນີ້ ຕຶກສູງໆ ຕຶກນັ້ນແຫຼະເນາະ ຫໍນອນຢູ່ນັ້ນແຫຼະ. ອາກາດໜາວ. ໂອ້ ແຂນຂາເລີ່ມຊາແລ້ວ ມືເລີ່ມຊາ ເນື່ອງຈາກກະທົບກັບຄວາມເຢັນຢ່າງແຮງ ແຂນເລີ່ມຊາ. ທາງຫິມະນີ້ກໍມື່ນເນາະ ບໍ່ໄດ້ແມ່ນການເດີນທາງທີ່ງ່າຍ ອາລົມ ແຕ່ວ່າຜູ້ໃດບໍ່ເຄີຍເຈີຫິມະກະ ຄັນຊິໄດ້ລອງເຈີແລ້ວກະຊິຮູ້ເນາະວ່າເຮົາເປັນຈັ່ງໃດ ຄວາມລຳບາກເປັນຈັ່ງໃດເນາະ ເຮົາຮູ້ເລີຍເນາະ. ໜ້ອຍ ແຕ່ມັນກໍໜາ ກໍຖືວ່າຢູ່ໃນຂັ້ນຄຳວ່າຕົກໜັກພໍສົມຄວນ. ຝົນຕົກປະມານເຄິ່ງເຊັນເນາະ ກໍບໍ່ໄດ້ໜັກປານໃດ ແຕ່ປີນີ້ຕົກແຮງເນາະ ກໍໜາ. ມື່ນຫິມະ ເກືອບລົ້ມເນາະກີ້ນີ້ ໄຄໃນຊົງໂຕດີ. ກໍເດີນທາງໃກ້ຊິຮອດຫໍແລ້ວເນາະ ໃກ້ຊິຮອດແລ້ວເນາະຕອນນີ້ ອົດເອົາ 30 ວິ ອີກປະມານ ຮອດແລ້ວ. ຄວາມເຢັນນີ້ບໍ່ໃຫ້ອອກ ຍ່າງກໍຍາກ ອາກາດກໍໜາວ. ໂອ້ຍ ມືຖືກ້ອງກໍແຂງແລ້ວຕອນນີ້ເນາະ ຊາແລ້ວ. ພະຍາຍາມແບບບຸກປ່າຜ່າຫິມະພໍເນາະ ເລື່ອງເຮັດງານນະ ກະຍ່າງຜ່າຫິມະ ມື່ນເນາະ ເປັນນ້ຳກ້ອນເນາະ. ຮອດແລ້ວ ຮອດເຮືອນແລ້ວນັ້ນເດ້. ຊິຮອດແລ້ວເນາະ ອີກປະມານ ລົມກໍແຮງເນາະ ຫິມະກໍຕົກໜັກ ແລ້ວກະອີຄົນເຝົ້າຫໍ ອັນນີ້ເຂົາ ໂອ້ ໂອ້ຍ ເປັນອາກາດດີເນາະ ເຮົາພັກຢູ່ຊັ້ນ 10 ເນາະ ແຂນນີ້ກໍຊາ ມັນກໍຊາແລ້ວ.